ກາບສະບາຍດີເດີ ສະບາຍດີ ສະຫວັດດີ. ມື້ນີ້ນ້ອງອອນຊິພາທຸກຄົນໄປລ່ອງເນາະ ມາເບິ່ງກັນເລີຍວ່າໄປລ່ອງຕາມຊົນນະບົດນີ້ ເຮົາຕ້ອງມີຫຍັງແດ່ ເປັນແບບໃດເນາະ. ນ້ອງອອນກໍບໍ່ເຄີຍພາທຸກຄົນໄປລ່ອງຈັກເທື່ອເນາະ. ມື້ນີ້ນ້ອງອອນຊິພາທຸກຄົນໄປລ່ອງກັນເລີຍເນາະ ມາລຸ້ນນຳກັນວ່າລ່ອງບ້ານນ້ອງອອນຊິເປັນແນວໃດເນາະ. ຄັ້ງແລກເນາະ ນ້ອງອອນດົນບໍ່ໄດ້ໄປລ່ອງ ມື້ນີ້ນ້ອງອອນຊິພາທຸກຄົນໄປລ່ອງເລີຍ. ນ້ອງອອນກຳລັງຍ່າງໄປລ່ອງເລີຍ ດຽວພາທຸກຄົນໄປລ່ອງພຸ້ນ ຍ່າງເອົາເນາະ ລ່ອງກໍບໍ່ຮູ້ວ່າໃກ້ຫຼືໄກເນາະ ພາທຸກຄົນເນາະ. ນີ້ກໍເຊັ່ນນ້ອງອອນກຳລັງຊິໄປເນາະ ເຮົາກໍຍ່າງໄປລ່ອງກັບເຂົາເຈົ້າເອົາເນາະ. ພາທຸກຄົນໄປເບິ່ງຮີດຄອງປະເພນີລາວເຮົາເປັນແນວໃດ. ໂອ້ ລ່ອງຊາວລາວໃຕ້ນີ້ມີຫຍັງແດ່ເນາະ ຂອງປະເພນີລາວ ເທື່ອໜຸ່ມໄທຢາກມາຂໍສາວລາວ ກະແບບວ່າພໍເບິ່ງໄວ້ເນາະ. ກະທີແລກເຂົາເຊີນໄປອັນນັ້ນເນາະ ຊ່ອຍຍໍຫຍັງແນວ ນ້ອງອອນຊິໄປຍໍເຮັດວຽກຊ່ອຍເຂົາເຈົ້າເລີຍ. ຕື່ນກໍຊ່ວຍແດ່ຈັກໜ້ອຍເນາະ ເມື່ອຍເນາະ ວານນີ້ໄປແຍ່ໄຂ່ມົດແດງເພື່ອຊິໄດ້ເນາະທຸກຄົນ. ນີ້ເນາະທຸກຄົນ ກໍຮອດງານແລ້ວເນາະທຸກຄົນ. ລ່ອງເພິ່ນຢູ່ເຮືອນຫຼັງໃນຢູ່ແລ້ວ ເຮືອນຫຼັງນີ້ຊິແມ່ນເພິ່ນມາຂໍຕັງໃສ່. ໂອ້ ກໍງາມຢູ່ເດ້ເນາະ ເງິນຊິ ໂອ້ ງາມເລີຍ. ໂອ້ ເຈົ້າສາວກັບເຈົ້າບ່າວເນາະ ສາວລາວບ່າວໄທ. ໂອ້ຍ ຢາກໄດ້ ແມ່ເຈົ້າສາວນີ້ກໍປິ່ນເລີຍນະ. ວິທີເຈົ້າສາວເນາະ ເຈົ້າສາວງາມ. ມອບພອນນຳ ສະຫຼະໂສດໄວ້. ໂອ້ ເຈົ້າສາວກັບເຈົ້າບ່າວເນາະ ສາວລາວບ່າວໄທ. ໂອ້ຍ ຢາກໄດ້ ແມ່ເຈົ້າສາວນີ້ກໍປິ່ນເລີຍນະ. ນີ້ເນາະ ງານເນາະ ກໍຕ້ອງມີກ້ອຍມີລາບເດີທຸກຄົນເດີ. ນີ້ເຈົ້າສາວກໍງາມໆເນາະ. ນີ້ເດ້ແມ່ຄົວ ສະບາຍດີແມ່ຄົວ. ຈ້າ ສະບາຍດີ ສາວອອນ. ຄືວ່າມີຄົນໄທຊິມາເອົາເມຍຢູ່ລາວ ກໍມີງານແນວນີ້ແຫຼະເນາະ. ກໍແມ່ນ ກໍມີງານແນວນີ້ນີ້ແຫຼະ ເນາະ. ມີງານເນາະ ມີການມີງານ ແມ່ຄົວເພິ່ນເຮັດນະ ເກົ່າຄືເດີມ. ໂອ້ຍ ເນາະ ຄົນເສີບເນາະ ພຸ້ນ ໂອ້ຍ ສັນໂດດ ຄົນເສີບເນາະ ແມ່ຄົວເນາະ. ໂອ້ຍ ໂລເດ້ ອັນເລີຜູ້ບ່າວໂສດ ເລີບ່າວໂສດປະຈຳວັດສະໂລ ຜູ້ໃສ່ແວ່ນຕາເນາະ ໂສດ. ນີ້ ອັນນີ້ກໍເປັນຜູ້ສາວເນາະ ຕ້ອງການຫາຜູ້ບ່າວທາງຝັ່ງໄທດ່ວນເດີນີ້ເດີ. ປະກາດຫາຜົວດ່ວນ ຜູ້ນີ້ໂສດ ຜົວເກົ່າສູ້ບໍ່ໄຫວແລ້ວ ປະກາດຜົວໃໝ່ດ່ວນ. ເສີບເມົາ ຊ້ຳຊິເສີບເນາະ ຄົນເປັນຄົນເນາະ ເບື້ອງຫຼັງ ເບື້ອງຫຼັງກັບເບື້ອງໜ້າບໍ່ຄືກັນເນາະທຸກຄົນ. ເບື້ອງໜ້ານີ້ນັ່ງໂຕະຍັງສວຍຫຼູ ເບື້ອງຫຼັງນີ້ກະທຶກຢູ່ເນາະ. ໄວເບິດບາດ ສົ່ງຍາມໃດ. ສາວລາວໃຕ້ນີ້ເຮັດກິນເກັ່ງເນາະ ສາວລາວເນາະ ທຳມະດາເລີຍເດີ ສອງສາວເພິ່ນເລີຍນະ ໄປງານໃດຕ້ອງຈັບຈອງ ສອງສາວເພິ່ນເລີຍໄປເນາະ ກ້ອຍລາບ ມ້ຽນກ້ຽງ ບ້ານເມືອງ ບໍ່ທຳມະດາ ເນາະ. ຈະເບິ່ງຜູ້ເພິ່ນຈັດການມາ ຂາຄວາຍໂຕໜຶ່ງເນາະ ຖືວ່າລອງບໍ່ທຳມະດາເດີ ຄວາຍສອງໂຕພຸ້ນ ໂອ້ ງົວໂຕໜຶ່ງ ຄວາຍໂຕໜຶ່ງ. ອູ້ ງານນີ້ໂຄດຍິ່ງໃຫຍ່ເລີຍເນາະ ຍ່າງກັນເປັນສາລະວົນຢູ່ເລີຍເນາະ. ນີ້ທາງນີ້ກະສາຍເວົ້າພື້ນເນາະ ທາງເບື້ອງນີ້ເນາະ ທາງນີ້ແມ່ນແມ່ຄົວ ເບື້ອງນີ້ເວົ້າພື້ນ ຄົນລະເບື້ອງກັນເດີທຸກຄົນ. ເວົ້າພື້ນຜົວເດີພີ່ນ້ອງ ເວົ້າພື້ນຜົວ ຫັ້ນແຫຼະ ເບື້ອງນີ້ເວົ້າພື້ນ ເບື້ອງນີ້ໄດ້ເຮັດກິນເດີ ຄົນລະເບື້ອງເດີທຸກຄົນ. VS ເບື້ອງນີ້ເວົ້າພື້ນ ເບື້ອງນີ້ເຮັດກິນ ສອງ ມັນຊິ VS ເດ້ VS ເບື້ອງນີ້ລະເວົ້າພື້ນຜົວ VS ເບື້ອງນີ້ລະເຮັດກິນເນາະ. ສອງສາວນີ້ນອກຈາກງາມແລ້ວເຮັດກິນແຊບເດີ. ນີ້ເນາະ ນີ້ກໍຄົນເລີຍ ໂຕນີ້ຊີ້ນກຳລັງຕຽມຊິເຮັດເນາະ. ເອົ້າ ປູຜັກຫອມໃສ່ຕົ້ມເນາະ ອັນນີ້ເພິ່ນກໍຊິຕັກຕົ້ມໄວ້ເພື່ອເອົາໃຫ້ແຂກມາເນາະ. ນີ້ກໍເປັນແນວຂອງບ້ານເຮົາເນາະ ແບບວ່າຄັນມີແຂກມາ ເຮົາຕ້ອງເອົາຂອງກິນເມືອເນາະ ເອົາໃຫ້ເຂົາເມືອເນາະ. ທຸກງານຕ້ອງເຮັດແນວນີ້ເນາະ ຄືວ່າເຂົາມານີ້ເອົາໃຫ້ເຂົາເມືອຄູ່ຄົນແມ່ນບໍ່? ແຕ່ສຳລັບຜູ້ຄົນທີ່ບໍ່ໄດ້ມານັ່ງກິນຢູ່ນີ້ ໂອ້ ເພິ່ນກໍກິນຢູ່ເຮືອນເພິ່ນ. ໂອ້ ບາງຄົນເຂົາບໍ່ຢາກນັ່ງກິນຢູ່ນີ້ ເຂົາກໍເມືອກິນຢູ່ເຮືອນກັບລູກກັບຜົວເຂົາເນາະ. ໂອ້ ຄັກເນາະ. ໃສ່ເຮີ້ຍ ຈອງແບນເຮີ້ຍ ຈອງແບນຕັກຕົ້ມ ຕົ້ມເປັນຕາແຊບເນາະທຸກຄົນ. ຕົ້ມ ອັນນີ້ກ້ອຍ ອາຫານຫຼັກແມ່ນຕາມງານບ້ານເຮົາແມ່ນຕົ້ມກັບກ້ອຍເນາະ ຕົ້ມກັບໝາກເພຍເນາະ. ບໍ່ແມ່ນວ່າກ້ອຍເນາະ ໝາກເພຍເດີ. ພວກເສີບເນາະ ເສີບ. ອັນນີ້ແມ່ຄົວກໍງາມໆເນາະ ແມ່ຄົວ ແມ່ຄົວງາມຫຼາຍເນາະ. ເຮີ້ຍ ໂຕເຫັນຈອງແບນຢູ່ດອນໃດ? ອັນນີ້ເຮົາຊິຕັກໄວ້ໂລດເພື່ອໃຫ້ເຂົາເນາະ. ດຽວເຂົາໄປອາບນ້ຳກັບອີ່ຕື້ກໍລູກເອີຍ. ຍັງດີ ຕອນແລງຈັ່ງອາບບາດດຽວ. ມຶງກໍໃຫ້ກູອາບນະ ກູບໍ່ໄດ້ອາບເດີ. ເບິ່ງເອົານີ້ກ່ອນ ເອົາຕົ້ມໄວ້ ເນາະ ທຸກຄົນ ອູ້ ອາຫານສາວລາວເດີ ທຸກຄົນ ໄວ້ໃສ່ ສາວລາວກຳລັງເຮັດອາຫານເນາະ. ອັນນີ້ເຈົ້າພາບເນາະ. ເນາະທຸກຄົນ ນ້ອງອອນອອກມາແຕ່ງານເນາະ ມາຖ່າຍເບົາເນາະທຸກຄົນເນາະ. ນ້ອງອອນກໍໄປສຳພາດເນາະ ຫຼາຍໆຄົນແບບແນວໃດເຮັດກິນເນາະ ແບບໄປເບິ່ງທັງແມ່ຄົວເຂົາເຮັດຫຍັງກິນເນາະ. ຮີດຄອງປະເພນີລາວເຮົາຜູກແຂນເນາະ ເຈົ້າສາວກໍງາມໆເນາະ. ນ້ອງອອນກໍສະແດງຄວາມຍິນດີນຳເຈົ້າສາວເນາະ. ນ້ອງອອນກໍຊ່ອຍເຂົາເຈົ້າໄປ 150,000 ເນາະ. ມື້ນີ້ນ້ອງອອນຊິສາຍຕູດເບິດມື້ເລີຍເນາະ 150,000 ຢູ່ໄດ້ເບິດມື້ ຕູດສາຍຕູດຕະລຸດ ບໍ່ແມ່ນນະ. ເຖິງເຮົາຊິມາຜູ້ດຽວ ເຮົາກໍສາຍຕູດຜູ້ດຽວເຮົາເນາະ. ຂອບໃຈ FC ທຸກຄົນຫຼາຍໆ ທີ່ເຂົ້າມາໃຫ້ກຳລັງໃຈເນາະ. ນ້ອງອອນມື້ນີ້ກໍພາມາລອງບ້ານນ້ອງອອນຊາວລາວໃຕ້. ສົມມຸດວ່າມີໜຸ່ມໄທຢາກມາຂໍສາວລາວ ຕ້ອງກຽມຫຍັງແດ່ ມາຫຍັງແດ່ ປະມານນີ້ນະທຸກຄົນ. ມີການມີງານເຮັດຫຍັງກິນຫຍັງປະມານນີ້. ຄວາຍໂຕໜຶ່ງ ງົວໂຕໜຶ່ງເນາະ ລອງກໍຖືວ່າໃຫຍ່ພໍສົມຄວນເນາະ. ເຈົ້າສາວກໍງາມ ລອງກໍໄດ້ເລື່ອງຢູ່ເນາະທຸກຄົນ. ໄປ ພາທຸກຄົນເຂົ້າໄປງານອີກເດີ.